ກາບສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍຄຳສີ ແລ້ວກໍອາມ່າເນາະ. ຄືວັນນີ້ເຮົາຢູ່ບ້ານດາລານະ ເລີຍວ່າໄປເກັບຂອງປ່າ ແລ້ວກໍເຮົາຈະໄປຂາຍຂອງກັນ ຈະໄປຕະຫຼາດ ຈະໄປສົ່ງແມ່ເນາະ. ດຽວຊິຖ່າຍບັນຍາກາດຂ້າງທາງ ແລ້ວກໍຕະຫຼາດຂາຍຂອງປ່າຂອງບ້ານໆ ຢູ່ບ້ານນີ້ລະ ຢູ່ໃນໝູ່ບ້ານນີ້ເອງເນາະ. ດຽວຈະພາແມ່ໄປສົ່ງນິດໜຶ່ງ ແລ້ວກໍຈະຖ່າຍຣີວິວຕະຫຼາດນ້ອຍໆຂອງບ້ານຂ້ອຍເນາະ ໃຫ້ທຸກຄົນໄດ້ເບິ່ງກັນ. ໂອເຄ ແລ້ວຕິດຕາມຍາວໆໄປ. ຄືຈາກອັນບ້ານໄປຫາຕະຫຼາດກໍບໍ່ໄດ້ໄກເນາະ ເພາະວ່າຢູ່ໃນໝູ່ບ້ານດຽວກັນຫັ້ນນະ ຈະຢູ່ກ້ອງບ້ານ ຫ່າງກັນປະມານ 400-500 ແມັດ. ຄືຕອນແລງແບບນີ້ເນາະ ເຂົາຈະເອົາຂອງປ່າມາຂາຍກັນນະ ຊາວບ້ານເນຍ ຄົນໃນໝູ່ບ້ານນີ້ແຫຼະມາຂາຍ ແຕ່ວ່າຄົນໃນອຳເພີ ຫຼືວ່າຄົນທີ່ອື່ນເຂົາມາຊື້ກິນເນາະ ເວລາແບບເດີນທາງຜ່ານໄປໄປມາໆນະ. ດຽວບັນຍາກາດມັນຈະເປັນແບບໃດເນາະ ຂໍໃຫ້ທຸກຄົນຕິດຕາມຍາວໆໄປ ດຽວຈະຖ່າຍຣີວິວໃຫ້ທຸກຄົນໄດ້ເບິ່ງກັນເນາະ. ຈະມາແລ້ວຕິ ຄົນຍັງບໍ່ມາ ກຳລັງຊິມາເນາະ ຄົນຍັງບໍ່ມາ ຄືເຮົາມາກ່ອນ. ຄືຕອນນີ້ຄົນຍັງບໍ່ມາເທື່ອ ຕ້ອງມາຖ້າພີ້ແປັບໜຶ່ງ. ເຮົາຈະມາຂາຍຂອງປ່າກັນ. ຖອຍລົດ ເພາະວ່າດຽວຊາວບ້ານເຂົາຈະເອົາຂອງມາຂາຍຕາມນີ້ເນາະ ຕາມຖະໜົນ ຕາມແຄມທາງນີ້ເລີຍ. ຄືໃນລະຫວ່າງທີ່ເຮົາລໍຊາວບ້ານເຂົາມາຂາຍຂອງປ່າກັນເນາະ ແລ້ວກໍເຮົາລໍແມ່ຂາຍຂອງແລ້ວເນາະ ຕອນນີ້ເຮົາຈະມາຣີວິວປະຕູໝູ່ບ້ານຂອງຊົນເຜົ່າອາຄາໃຫ້ທຸກຄົນໄດ້ເຫັນກັນ. ຄືແບບຄລິບກ່ອນໆກໍເຄີຍຖ່າຍແບບຜ່ານໆໃຫ້ທຸກຄົນໄດ້ເຫັນກັນແລ້ວເນາະ ຄືແບບນີ້ເນາະ. ອັນນີ້ຄືປະຕູໝູ່ບ້ານຂອງຊົນເຜົ່າອາຄາ. ຖ້າໄປທາງໃດ ຫຼືວ່າໄປປະເທດໃດເຫັນແບບນີ້ເນາະ ເວລາແບບທາງເຂົ້າ ຫຼືວ່າມັນຈະມີ ເຂົາຈະເຮັດສອງເບື້ອງ ສອງທີ່ເນາະ ຄືກ້ອງບ້ານ ແລ້ວກໍຂ້າງບົນບ້ານ ປະມານນີ້ເນາະ. ນີ້ ອັນນີ້ຄືຊົນເຜົ່າອາຄາ. ອັນນີ້ເປັນຫຸ່ນຂອງຄົນເນາະ ທີ່ປັ້ນມາຈາກ ບໍ່ແມ່ນປັ້ນ ທຳມາຈາກໄມ້. ນີ້ ຄືຕົວມັນເກົ່າແລ້ວ ຄັນແບບຕອນໃໝ່ໆ ມັນຈະມີແບບເປັນອະໄວຍະວະເພດຊາຍເພດຍິງແບບນີ້ເນາະ ເປັນຄວາມເຊື່ອຂອງຊົນເຜົ່າອາຄາ. ນີ້ ຄືຖ້າແບບເຮົາປ່ຽນປີລະຄັ້ງເນາະ ສຳລັບຕົວປະຕູໝູ່ບ້ານເນາະ ແຕ່ຄົນບໍ່ດີຂ້າມໄປບ່ອນນີ້ເນາະ ຫຼືວ່າບໍ່ດີໄປແຕະຕ້ອງມັນ. ຖ້າແບບກໍລະນີໄປແຕະຕ້ອງແມ່ນຫຍັງນະ ຊາວບ້ານເຂົາແບບຕ້ອງໄດ້ຂ້າໝູແມ່ນຫຍັງ ໄດ້ຂ້າໝູແມ່ນຫຍັງມາລ້ຽງມັນເນາະ ມັນຊິຜິດຜີເນາະ. ໂອເຄ ຕອນນີ້ເຮົາຊິອັນນັ້ນເນາະ ຊິອະທິບາຍແບບໃຫ້ທຸກຄົນໄດ້ເຂົ້າໃຈແບບງ່າຍໆແບບນີ້. ນີ້ກໍຈະເປັນພວກເຂົ້າສານ ຈະມີດາບ ຈະມີເຕົ້າໄມ້ ເຕົ້າເນາະ ທີ່ທຳມາຈາກໄມ້. ໂອເຄ ຕອນນີ້ເຮົາຊິໄປຫາແມ່ກ່ອນ. ຕອນນີ້ຊາວບ້ານຍັງບໍ່ທັນມາຂາຍຂອງເທື່ອ. ດຽວຈະໃຫ້ແມ່ເອົາອອກວ່າແມ່ເອົາແມ່ນຫຍັງມາຂາຍກັນ. ຄືຕອນເຊົ້າໆ ແມ່ກັບນ້ອງຊາຍຂຶ້ນໄປໄຮ່ໄປເກັບອັນນັ້ນເນາະ ມະເຂືອຂອງປ່າແມ່ນຫຍັງ. Ba dua lo, ba dua je, ang dua ba dua. ມາ ພໍມານີ້ ນີ້ ບອກແມ່ວ່າເອົາອອກມາດູເລີຍ. ມາດູໄວ້ເດ້ພີ່. ນີ້ແມ່ ບໍ່ຮູ້ວ່າຊິໄດ້ຂາຍບໍ່ເນາະ ແລ້ວຊິເຝົ້າຢູ່ນີ້ແຫຼະ ຈົນກວ່າແມ່ຂາຍຂອງໄດ້. ເພື່ອຫຍັງອະ? ແມ່ເພຍເຈືອ. ອັນນີ້ຄືໜໍ່ຄາເນາະ ແມ່ເພຍເ ຈື ແມ່ເພຍຈື ຄືພາສາອາຄາ ໜໍ່ຄາ. ອັນນີ້ຄືໝາກນັດ ໝາກນັດ ຫຼືວ່າພາສາໄທເຂົາເອີ້ນວ່າສັບປະລົດ ປະມານນີ້. ໄດ້ມື້ລະ 10 ພັນ 20 ພັນກໍເອົາເນາະ ດີກວ່າແບບບໍ່ມີຫຍັງກິນ. ຄືເຮົາກິນເຫຼືອແລ້ວກໍຈຶ່ງມາຂາຍ ຄັນເຮົາບໍ່ພໍກິນເຮົາກໍບໍ່ຂາຍ. ເຮົາກິນເຫຼືອ ອັນໃດທີ່ເຮົາບໍ່ກິນເຮົາກໍມາຂາຍຕໍ່ ແບບນີ້ແຫຼະ. ຊາວບ້ານ ໂນໂລພີ. ຄຸນຍາຍບອກວ່າເຂົາກໍມີຫຼາຍຢ່າງ ແຕ່ວ່າຄືຕອນນີ້ກຳລັງແດດຢູ່ ກົວມັນຈະຫ່ຽວ ຢ້ານມັນຈະຫ່ຽວຈະແຫ້ງຫັ້ນນະ ກໍເລີຍບໍ່ອອກ. ເພື່ອຈີນາວ່າ ໂອ້ ໄຂ່ມົດແດງ ໄຂ່ມົດແດງ ໄຂ່ມົດແດງ. ເພື່ອຕິດເຕືອແມ່ 10 ບາດ ອາ ແມ່ເຖິງໄງ ຄືຫໍ່ລະ 10 ພັນກີບເນາະ 10 ພັນກີບນີ້ຖືກປະມານເທົ່າໃດວະ? ບາດໜຶ່ງ ກູເຊ ເອົາເງິນໄທພິວເລີຍ 10 ພັນກີບນີ້ຖືກເທົ່າໃດວະ? ປະມານ 30 ບາດ ປະມານນັ້ນເນາະ 30 ກວ່າບາດ 32 ບາດ ຖົງລະ 10 ພັນ. ນີ້ຂອງອາພີ ຄຸນຍາຍ. ອາ ແມ່ຄູແມ່ເນາະ ອາ ຊື່ເດມາ ອາ ມານີ້ຍາວະ ໂອ້ ເມື່ອກີ້ເຮົາເອີ້ນວ່າຄຸນຍາຍເນາະ ຄວາມຈິງບໍ່ແມ່ນ ເປັນນ້ອງຂອງແມ່ອີກ 5 6 7 ປີ ແມ່ນີ້ເປັນພີ່ ຍັງເປັນນ້ອງ 7 ປີ. ມາເຮີບາດູຢີແບບມາ ກະເຢະອາເຢະເດີ. ອັນນີ້ຄືພັນກີບ ພັນກີບ ພັນກີບ ພັນກີບປະມານ 3 ບາດຕິບໍ? ໂຕນີ້ຄືມັດລະພັນກີບ ຂອງປ່າ ຂອງປ່າ ມະເຂືອທີ່ເຮົາປູກໄວ້ຢູ່ໄຮ່. ອັນນີ້ປູກໄວ້ໜ້າບ້ານ ຄືມາເອົາລ່າງ ມາເອົາອ່າ ຄືມັນບໍ່ສຸກດີ ແຕ່ວ່າແມ່ເອົາມາ ຄືແມ່ບອກວ່າມີຄົນຊື້ ໄປບົ່ງໄວ້ ສີ່ໜ່ວຍ. ຄືຕາຈະຢູ່ອ່ະ ຄືຕາຜັກບົ້ງ ອັນນີ້ຄືຜັກບົ້ງ ຜັກບົ້ງປ່າ ຜັກບົ້ງທີ່ປູກໄວ້ໜອງ ອັນນີ້ຜັກກາດ ອັນນີ້ຂອງ ອັນນີ້ກໍມະເຂືອຄືກັນ ໂຕນີ້ເນາະ ເປັນກິນ ແຕ່ວ່າຂ້ອຍກິນບໍ່ໄດ້ ເພາະວ່າຂ້ອຍແພ້. ເວລາຂ້ອຍກິນຈຳພວກທີ່ມີແບບທາດໂປຣຕີນສູງໆແບບນີ້ນະ ຈະອອກຕຸ່ມນະ ແພ້ ກິນຕໍ່ ກິນພວກນີ້ບໍ່ໄດ້ເລີຍ. ມີທຸກຢ່າງ. ໂອເຄ ຕອນນີ້ເຮົາລໍໃຫ້ຊາວບ້ານມາຂາຍກ່ອນ ເຮົາຈະຣີວິວ ແລ້ວຈະຖ່າຍໃຫ້ທຸກຄົນໄດ້ເບິ່ງກັນອີກທີໜຶ່ງເນາະ ປະມານນີ້. ບາ ອັນນີ້ເປັນອີກຜົນລະໄມ້ຊະນິດໜຶ່ງທີ່ຢູ່ໃນປ່າເນາະ ເຂົາ ແຕ່ຫຼາຍພື້ນທີ່ມັນເອີ້ນບໍ່ຄືກັນນະ ແຕ່ແຖວບ້ານເຂົາເອີ້ນວ່າໝາກຂີ້ແບ້ ມັນຄ້າຍໆຄືຂີ້ແພະ. ເດັກນ້ອຍເຂົາມາຂາຍ ນີ້ກິນໄດ້ ຖົງລະ 2000 ກີບ ຂອງເດັກນ້ອຍເນາະ ດຽວເອົາຊິຊ່ວຍເຂົາ ນີ້ບາມາ ໜ່ວຍ ຊິບາໃຫ້ເຈັບໄງ ຊິບາໃຫ້ເຈັບໄງ ຊິບາເນາະ ນີ້ບາ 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 ອາກຸງ ໂນມາ ໂນມາຊອດຢາມາຊິຈິບາ ຮະ ຄືລືມບອກເນາະ ບາງພື້ນທີ່ກໍບໍ່ຮູ້ກິນໂຕນີ້ເນາະ. ເອົາມາ ເອົາມາລອງຊິມເບິ່ງ. ເອົາມາຊິຄືລໍ ໂອເຄ ອະລ່ອຍ ອະລ່ອຍ. ຄືບັນຍາກາດບ້ານໆ ເພາະວ່າຊ່ວງນີ້ປະມານ 3 ໂມງແລງ ແລ້ວກໍແບບຜູ້ຄົນຍັງບໍ່ມາຮອດເທື່ອເນາະ ຊາວບ້ານກໍໄປຫາຂອງປ່າ ແບບຍັງບໍ່ທັນກັບມານະ. ຕ້ອງໄດ້ລໍໃຫ້ປະມານ 4 ໂມງ 4 ໂມງແລງ 5 ໂມງແລງຢ່າງນີ້ຈະເຕັມແຄມທາງນີ້ ສ່ວນຫຼາຍກໍຈະເປັນຂອງປ່າທັງນັ້ນເນາະ ເກືອບ 99% ຂອງປ່າ. ຄືຕອນນີ້ເຮົາກັບແມ່ເນາະ ເຮົາມາຂາຍເຄື່ອງຢູ່ຕະຫຼາດນີ້ເປັນເວລາປະມານ 30 ນາທີແລ້ວ ໄດ້ຂາຍປະມານ 4000 ກີບເນາະ. ຕອນນີ້ກະຍັງເຫຼືອຫຼາຍເນາະ ມາເນາະ ຢູ່ແມ່ພະຍາງາມາ. ຕອນນີ້ເຮົາຊິກັບໄປກ່ອນ ເຮົາຊິໃຫ້ແມ່ເຝົ້າຄົນດຽວ ເພາະວ່າເຮົາເປັນຄົນໜ້າແປກໆ ແລ້ວກໍບໍ່ມີຄົນມາຊື້. ໂອເຄ ໄດ້ແຊເບິ່ງຂອງຂອງແມ່ກ່ອນ. ນີ້ ຍັງຫຼາຍເນາະ ໄດ້ຂາຍໄດ້ສັບປະລົດ ບໍ່ແມ່ນລະ ໝາກນັດໜ່ວຍດຽວ ເຫຼືອນັ້ນແລ້ວກໍຍັງຫຼາຍຫຼາຍ. ນີ້ ຜູ້ໃດຢູ່ແຖວມໍ່ໆນີ້ກໍມາຊ່ວຍຊື້ໄດ້ເນາະ. ໂອເຄ ຕອນນີ້ຊິກັບກ່ອນ ຊິໃຫ້ແມ່ອາມ່າຂາຍຄົນດຽວ ແລ້ວຊິຣີວິວແບບຂອງປ່າສົດໆໃຫ້ທຸກຄົນໄດ້ເບິ່ງກັນ. ເອົາມາເດ. ນີ້ຂອງປ່າສົດໆເນາະ ຕົວນີ້ຈະເປັນຍອດຫວາຍ ແລ້ວກໍຈຳພວກນີ້ຈະເປັນໜໍ່ໄມ້ເນາະ ໜໍ່ໄມ້ໜໍ່ຂົມ ແລ້ວກໍນີ້ຄືໄຂ່ມົດແດງ ແລ້ວກໍສິ່ງທີ່ຂາດບໍ່ໄດ້ຄື ຜູ້ໃດແບບຕ້ອງການທາດໂປຣຕີນສູງໆເນາະ ກິນຕົວນີ້ເນາະ ຄືໂຕດ້ວງ ດ້ວງຂອງໂຕຢູ່ໃນຕົ້ນເຕົານະ. ໂອ້ ໜ້າກິນ ໜ້າກິນ ອັນໃດ ມັນກັດ. ຄືຜູ້ໃດແບບມັກກິນແບບທາດໂປຣຕີນສູງໆ ກິນຕົວນີ້ໄດ້ ແຕ່ວ່າຂ້ອຍເປັນຄົນແພ້ເນາະ ແພ້ຈຳພວກນີ້ກິນບໍ່ໄດ້ເລີຍ. ອາເຈຍເຈົ້າຈະໄປຈືນກິນລະ ບາຍເຂົ້າແບບຈີ່ກໍໄດ້ ຈືນກໍໄດ້ ແນວໃດກໍໄດ້ໝົດເນາະ. ນີ້ ທີໂມຕິບັງອາດາ ຄືໂຕຊ່ຳນີ້ໂຕລະ 1000 ກີບເນາະ ແພງເໝືອນກັນເດີ ເປັນວ່າເປັນອາຫານສົດໆຈາກທຳມະຊາດນະ. ໂອ້ ຄືດຶງອະ ແພງ ແພງ. ເອົາມາລອງຊິມດິບໆເບິ່ງເດີ. ນີ້ ອັນນີ້ກໍຈະເປັນຜັກຂາ ຫຼືວ່າຊະອົມ ຜັກເນົ່າ ແລ້ວແຕ່ແຕ່ລະພື້ນທີ່ເອີ້ນບໍ່ຄືກັນເນາະ ມີທຸກຢ່າງ. ຕະຫຼາດສົດຂອງບ້ານຂ້ອຍເນາະນີ້. ດຽວຊິຖ່າຍ ອັນນີ້ກໍຈະເປັນຜັກນອກເນາະ ມີຂາຍຂອງໄປພ້ອມ ເຊວອັນນັ້ນປັກອັນນັ້ນໄປພ້ອມເນາະ ໄດ້ວຽກໄດ້ງານ. ອັນນີ້ຈະເປັນໜໍ່ລັນ ໜໍ່ແລ່ນ ໜໍ່ແລ່ນພາສາລື. ອັນນີ້ຈະເປັນເຫັດ ເປັນໄຕ້ອະ ເປັນໄຕ້. ອັນນີ້ນີ້ແຖວບ້ານບາງພື້ນທີ່ກໍຈະເອີ້ນວ່າຜັກເນົ່າ ຫຼືວ່າຊະອົມ ຜັກຂາ ແລ້ວແຕ່ແຕ່ລະພື້ນທີ່ບໍ່ຄືກັນ. ປະມານນີ້ເນາະ ມີໝົດທຸກຢ່າງ. ເບິ່ງຍອດຫວາຍໂຄດໃຫຍ່ ກໍຢ່າງທີ່ມີອາບາລາ 5000 ກີບ ປະມານ 20 ບາດ ມັດລະ 5000 ກີບ. ປະມານນີ້ເນາະ ເຮົາຊິກັບໄປກ່ອນ ລໍ ນີ້ ເປັນຕະຫຼາດບ້ານໆ ໃນໝູ່ບ້ານເນາະ. ສ່ວນຫຼາຍຄົນທີ່ຈະມາຊື້ກິນກໍເປັນຄົນພື້ນທີ່ອື່ນ ເປັນຄົນຢູ່ໃນອຳເພີ ຢູ່ໃນເມືອງ ຫຼືວ່າຄົນຕ່າງບ້ານເຂົາ ເວລາຜ່ານໄປໄປມາໆ ກໍຈະມາຊື້ກິນ. ເບິ່ງມາເດ ຢາ ເບິ່ງມາ.